ພື້ນໄຫຼພຸ້ນ ບໍ່ທຳມະດາ ຄື້ນຫຼາຍ. ນ້ຳຂອງຂຶ້ນເຕັມອັດ ນ້ຳເຊຂຶ້ນເຖິງຂັ້ນລະວັງໄພແລ້ວເດີ ບັດນີ້ເດີ ເອີຍ. ນີ້ແຫຼະ ວິຖີຊີວິດຂອງຄົນແຄມເຊ ຍາມນັ້ນເກັບຟືນ ແຕ່ກໍຕ້ອງລໍຜ່ານແກ່ງ ແກ່ງມາ ກິນແລ້ວທານ. ເອົາເຄື່ອງ ມາ ມາ ອອກມາ. ສະຖານທີ່ນ້ຳຖ້ວມ. ໝູ່ເຈົ້າຄ່ອຍໆ ຊຸກເຮືອອອກ ມັນບິດນີ້ກ່ອນເດີ ແລ້ວມັນກໍໄປເລີຍ ປົກກະຕິມັນແຫຼະ. ເຈົ້າຕ້ອງເກັ່ງອີ່ຫຼີ. ພໍລະດີ ທະເລສາບນາໂພຕານ. ຕອນນີ້ກຳລັງຊ່ວຍເອົາປະຊາຊົນອອກແຕ່ເຮືອນທີ່ສູງ. ບ້ານພໍ່ມາບ້ານກັບເຂົ້າໄປບໍ່ໄດ້ແລ້ວເດີທຸກຄົນ ນ້ຳຫ້ວຍມາແຮງ ລົດຈັກຂ້າມບໍ່ໄດ້ ຄົນກໍຍັງຍ່າງບໍ່ຢາກໄດ້. ນ້ຳກຳລັງມາລົ້ນທີບລົ້ນແດນເລີຍ. ປາດ ປຸບ ນ້ຳເລີຍຊິຖືກເພິ່ນ. ໃຜຊິມາທາງນາຄູ ອອກທາງຄອງນີ້ໄປບໍ່ໄດ້ເດີທຸກຄົນເດີ. ນ້ຳແຮງອີ່ຫຼີ. ໂອ້ຍ ຖ້ວມນີ້ແຫຼະ ໂອເຄ. ໝົດບໍ່? ໝົດແລ້ວຢູ່ແລ້ວນະ. ຂົນເຂົ້າ ຂົນເຂົ້າ. ອັບເດດ ອັບເດດສະຖານະການໃນຊ່ວງເວລາ 10 ໂມງເຄິ່ງເນາະ 10 ໂມງ 34 ນາທີ ຂອງວັນທີ 20 ເດືອນ 8 2026. ຕອນນີ້ສະພາບການນ້ຳກໍຖືວ່າຂຶ້ນມາແຮງມາໄວພໍສົມຄວນເນາະ ເພາະວ່າມື້ເຊົ້ານີ້ເຮົາໄດ້ໄປໄລຟ໌ສົດຢູ່ພຸ້ນ ນ້ຳບໍ່ທັນມາ. ດຽວນີ້ຖືວ່ານ້ຳກາຍຫ້າງບັ້ງໄຟແລ້ວ ດຽວນີ້ເນາະ ຮອດເຮືອນພໍ່ອອກຄຳແລ້ວ ກຽມຖ້ວມເລີຍ. ຕ້ານໄພພິບັດແຫ່ງຊາດນີ້ມີແນວໂຮມບັດສະພາດນີ້ ປກສ ຕາແສງ ບ້ານເມືອງແຂວງຕາແສງພ້ອມນະ ມື້ນີ້ຄົບເບິດ. ປກສ ຕາແສງເນາະ ມື້ນີ້ເນາະ ກັບພ້ອມພະນັກງານຕາແສງ ເພິ່ນກໍຊິໄປຊ່ວຍເຫຼືອຜູ້ປະສົບໄພ ໄປແບກເຄື່ອງແບກຂອງຊ່ອຍ ເອົາໝູແມ່ລູກອ່ອນ. ແຕ່ພວກນີ້ຊິທຳທ່າເຮັດດັງມັນຈຸ່ມນ້ຳເດີ ພວກນີ້ແກ້ມ. ອັບເດດ ອັບເດດສະຖານະການເນາະ ເບິ່ງເດີ ຜູ້ໃດຢາກເບິ່ງຢາກຊົມເດີ ເພາະວ່າສັນຍານກໍບໍ່ຄ່ອຍແຮງປານໃດ ສັນຍານເນັດກໍບໍ່ຄ່ອຍແຮງເນາະ ເພາະວ່າບາງເຂດບາງບ່ອນກໍໄຟກໍເລີ່ມຢາກດັບແລ້ວເດ້ພີ່ນ້ອງ. ໄຟກໍເລີ່ມຢາກດັບນຳແລ້ວ ສາເຫດກໍແມ່ນວ່າສັງກະສີຮົ່ວວ່າຊັ້ນຊະ. ເຮີ້ຍ ໄອ້ທ້າວ ທ້າວວຽງ ຂຶ້ນໄວຂະໜາດເນາະ ເຂົ້າມາຫວ່າງເຊົ້າບໍ່ໄດ້ຮອດນີ້ຊ້ຳ. ເປັນຈັ່ງໃດລະໝູແມ່ລູກອ່ອນຫັ້ນ? ຖ້ວມແລ້ວ ຖ້ວມແລ້ວນີ້ ຫວ່າງເຊົ້ານີ້ເຮົາໄລຟ໌ສົດບໍ່ໄດ້ຮອດນີ້ຊ້ຳ. ໂອ້ຍ ບຸນເຫຼືອ ຖ້າກູນີ້ຍັງວະ ຕາຍ. ໂອ້ ມຶງປົດເກີບບໍ່? ໃສ່ຫັ້ນແຫຼະ. ຕອນມາມຶງກໍໃສ່ບໍ່? ໂອ້ຍ ຂ້ອຍປົດເກີບ ຟ້າວຍ່າງເຂົ້າມາ. ພິລຶກຄັກ ພິລຶກ ພິລຶກອີ່ຫຼີ. ນ້ຳຕອນນີ້ຖືວ່າພຽງແອວແລ້ວເດີ ເຂດໂຮງເຮືອບ້ານສະພາດ ເມືອງວາປີ ແຂວງສາລະວັນ. ຂໍອະໄພນຳ ມືສັ່ນ ມັນໜາວ. ເຂດໂຮງເຮືອບ້ານສະພາດ ເມືອງວາປີ ແຂວງສາລະວັນເຮົາ. ມືກະສັ່ນ ສັນຍານເນັດກະຊ້າເດີພີ່ນ້ອງເດີ. ນີ້ຖືວ່າເຮືອນພໍ່ອອກສີວິໄລ ຫຼວງວິເສດນີ້ກະຖ້ວມເປັນທີ່ຮຽບຮ້ອຍແລ້ວເນາະ. ຕອນນີ້ນ້ຳກຳລັງຂຶ້ນໃສ່ຮ້ານຄຳເຕົ່າ ຫ້າງບັ້ງໄຟກາຍແລ້ວເດີ ຫ້າງບັ້ງໄຟເດີ. ນ້ຳກຳລັງຂຶ້ນ ນ້ຳກຳລັງຂຶ້ນ ບໍ່ແມ່ນກຳລັງບົກເດີ ນ້ຳກຳລັງຂຶ້ນແຮງເດີ. ບໍ່ແມ່ນນ້ຳກຳລັງບົກໃດ໋. ຫວ່າງເຊົ້ານີ້ເຮົາມາໄລຟ໌ສົດນີ້ ກາງໄຮ່ກາງນານີ້ ຍັງເຫັນປ້າຍເຂົ້າຢູ່ ດຽວນີ້ບໍ່ເຫັນແລ້ວ ມິດຈັດມືດຕຶບແລ້ວ ຖ້ວມສົມບູນ. ນີ້ແມ່ນສະພາບການບ້ານສະພາດ ເມືອງວາປີເດີ. ຜູ້ໃດບໍ່ໄດ້ມາ ຫຼືວ່າຢູ່ໄຮ່ຢູ່ນາ ຢູ່ໄກຢູ່ກວ້າງ ຄິດຮອດບ້ານຄິດຮອດເມືອງ ຢູ່ປະເທດປະໄທ ຢູ່ຕ່າງປະເທດ ກະເບິ່ງຮັບຊົມຜ່ານໄລຟ໌ສົດຂອງເພຈກົກໄຮໃຫຍ່ ຫໍເຈົ້າບ້ານໄດ້ເນາະ ໂດຍທີ່ບໍ່ເສຍຄ່າ ເສຍແຕ່ຄ່າເນັດກັບເວລານັ່ງເບິ່ງ. ຖືວ່າເປັນການເຜີຍແຜ່ວິທະຍາທານໃຫ້ພໍ່ອອກແມ່ອອກໄດ້ຮັບເບິ່ງຮັບຊົມ. ຜ້າສະບົງຊິຫຼຸດແລ້ວຕອນນີ້ ຖືກ່ອນກໍ ສີແດວ ແກະແດວ ແກະແດວ. ໝໍ້ໄອ້ບໍ່ ໄດ້ຕົ້ນ ຖ້ວມ ຖ້ວມ ຖ້ວມອີ່ຫຼີເດີ ຈານສຸກເອີຍ. ບໍ່ໄດ້ຖ້ວມຫຼິ້ນໄດ໋ນີ້. ເນາະ ຊິສຳພາດພວກມາແຕ່ທາງນາ ວ່າສະພາບການເປັນຈັ່ງໃດ. ພວກນີ້ຈັກປະສົບໄພ ຈັກໄປຫາອາຈິລໍຕັກແຕນ. ເປັນຈັ່ງໃດສະພາບການນ້ຳຢູ່ຫັ້ນ? ຖ້ວມອີ່ຫຼີບໍ່? ພຽງແອວບໍ່? ນ້ຳແຮງບໍ່? ຫ້ວຍ ເຮົາຊິໄປລອດຢູ່ບໍ່? ເຮົາຊິໄປລອດຢູ່ບໍ່? ບຸນເຫຼືອຢ່າພາຍ່າງນະ ຖ້າເຮົາກ່ອນ. ເຮົາຢາກໄປນຳໂຕ ໂຕຄືຊິລອດແດ່ ເພາະໂຕຊື່ບຸນເຫຼືອ. ບໍ່ໄດ້ຢ້ານປິງ ດຽວນີ້ຢ້ານແຕ່ປິວ ປິງຫັ້ນບໍ່ຢ້ານ. ສະພາບການຢູ່ທີ່ບ້ານສະພາດ ເມືອງວາປີ ແຂວງສາລະວັນ. ອັນນີ້ແມ່ນບຸງເດີ ອັນນີ້ແມ່ນເຂດບຸງ ເຂດບຸງບ້ານສະພາດເນາະ. ເຮົາບ້ານສະພາດກໍຄືຊິຮູ້ທາງອອກໂຮງເລື່ອຍບ້ານສະພາດ ທາງອອກໂຮງເລື່ອຍ ທາງອອກເຕົາຖ່ານ ທາງອອກໂຮງເລື່ອຍ ທາງອອກເຕົາຖ່ານ ທາງອອກໃສ່ບ້ານນາຫວ້າ ນາພົດຕານ ທາງແກ້ງເນາະ. ຖືວ່າຜ່ານທາງນີ້ ແຕ່ຕອນນີ້ນ້ຳນີ້ຖ້ວມແຮງແລ້ວເນາະ ກໍຖືວ່າລົດຈັກລົດໃຫຍ່ໄປບໍ່ໄດ້. ຊິກ້າໄປແດ່ ພວກຄົນຍ່າງກັບໜ່ວຍງານກ້າຕາຍນີ້ໄປ. ພວກທີມກ້າຕາຍໄດ໋ໂຕນີ້ນີ້ ກຳລັງເຮັດທາງໄດ້ປະມານ 2-3 ເດືອນເນາະ ກໍເລີຍວ່ານ້ຳມາຖ້ວມຊ້ຳ. ກະຫຼາຍພາກສ່ວນ ຫວ່າງເຊົ້າເພິ່ນກະລົງມາເບິ່ງເນາະ. ຜູ້ໃດປະສົບໄພກະແຊັດຜ່ານເພຈໄດ້ເດີ ເພິ່ນມີໜ່ວຍງານເພິ່ນໄປເບິ່ງ ເພິ່ນມີອ້າຍນ້ອງປ້ອງກັນຊາດຂັ້ນເມືອງເພິ່ນ ມີເຮືອຈັກເລາະເລີຍຢູ່ເນາະ ກະຖືວ່າປອດໄພຢູ່ດອກ ຊີວິດຊັບສິນກະຄືຊິເອົາໄດ້ຢູ່. ບັກແມັກບໍ່ອັນນີ້ ມຶງຊິໄປໃສແມັກ? ເຂດສະພາດ ເຂດສະພາດ ນ້ຳແຮງ ນີ້ແມ່ນບຸງເດີ ນີ້ເດີ ເຂດບຸງ ນີ້ເສົາໄຟແຮງສູງ ນີ້ຖືວ່ານ້ຳນີ້ກະແຮງພໍສົມຄວນ. ເກີບເກີນີ້ກະໃສ່ບໍ່ຢາກໄດ້ແລ້ວ. ອ້າວ ຂໍອະໄພນຳເນາະພີ່ນ້ອງເນາະ. ອ້າວ ກັບມາສູ່ໄລຟ໌ສົດເຮົາຄືເກົ່າ. ຫວ່າງຢານີ້ມີຄົນໂທຫາຂັດຈັງຫວະໜ້ອຍໜຶ່ງ. ອ້າວ ມັນແຮງອີ່ຫຼີເດ້ເນາະ ມັນບໍ່ໄດ້ແຮງຫຼິ້ນເດ້ນີ້. ນ້ຳກຳລັງມາເດີພີ່ນ້ອງເດີ. ບໍ່ແມ່ນນ້ຳບົກເດ້ ນ້ຳກຳລັງມາໄດ໋ນີ້ໄດ໋. ພີ່ນ້ອງສາລະວັນເພິ່ນວ່ານ້ຳບົກ. ບົກຢູ່ສາລະວັນ ເຂດເມືອງວາປີນີ້ ສົງໄສມັນກຳລັງມາຊັ້ນ. ຢ້ານນ້ຳມັນກຳລັງຂຶ້ນລົດໂດຍສານມາແຕ່ສາລະວັນນີ້ ພໍດີ 10 ໂມງເຄິ່ງ. ລົດໂດຍສານຮອດບ້ານສະພາດນີ້ ນ້ຳກໍຮອດບ້ານສະພາດນີ້. ກໍງັບດີໆ ຕິ ບຸນເຫຼືອງັບໃຫ້ແດ່. ລູບເຂົ້ານີ້ ລູບເຂົ້າດີໆ ແລ້ວກໍຮີດ 10 ມັນຊິອັນ ເອົາເຂົ້າຄັນມັນຫັ້ນ ເອົາເຂົ້າ ທົບເຂົ້າ ຍັດເຂົ້າ. ສັນຍານເນັດກະຊ້າເດີ ມາເຂດໂຮງເລື່ອຍນີ້ແມ່ນວ່າສັນຍານເນັດຊ້າແລ້ວໄດ໋. ນ້ຳເນາະ ເຂດທົ່ງເລື່ອຍເດີນີ້ເດີ ເຂດນ້ຳແມ່ອອກແກ້ວອຸດອນ. ໂຕນີ້ກໍນ້ຳພໍ່ອອກຈອຍ ຈອຍກໍບໍ່ໄດ້ຈອຍຊື່ໆ ໄດ້ຈອຍຜີໂພງ. ເດັກນ້ອຍຊຸດນີ້ມັນຮູ້ຈັກຄວາມເວີຍ. ນ້ຳຖ້ວມ ເຂດທົ່ງເລື່ອຍ ບ້ານສະພາດນີ້ນ້ຳຖ້ວມ ນີ້ໄປບໍ່ໄດ້ແລ້ວນີ້. ມາພີ້ຕິໂກ ມາພີ້ຕິ ຊິເຮັດຄວາມຫຼິ້ນໃນຫັ້ນແຮງໆ ໄດ້ຫັ້ນ. ຈະໄປເບິ່ງໃນນ້ຳກໍຕິ ບໍ່ຢາກຈະປິວ ມັນຍັງປິວ ປິວຂອງກູແກ່ພຸ້ນ ແມ່ນບໍ່? ແລ້ວເຂົາກໍແກ່ກັນ ນ້ຳຖ້ວມ ນ້ຳຖ້ວມ ສັນຍານເນັດກໍຢາກຊ້າແດ່ເດີພີ່ນ້ອງເດີ. ນ້ຳຖ້ວມເຂດສະພາດ ເມືອງວາປີ ແຂວງສາລະວັນ. ໄຮ່ນາ ເຮືອນຊານ ຮົ້ວສວນ ງົວຄວາຍປາຍເຂົາ ຖືວ່າຢູ່ພື້ນນ້ຳ ຈົມລິບລຽບຮ້ອຍ. ໃນນີ້ແຫຼະແຫ້ງນີ້. ອ້າວ ຄັນນ້ຳແຫ້ງຮອດໃສ ໂທລະສັບຈຸ່ມນ້ຳຮອດຫັ້ນ ກໍສະແດງວ່າໄລຟ໌ສົດເຮົາກໍມິດຮອດຫັ້ນເດີພີ່ນ້ອງເດີ. ຕອນນີ້ຖືວ່ານ້ຳນີ້ກໍຍັງກຳລັງເລີ່ມມາເນາະ ມັນກໍເລີ່ມພຽງແອວແລ້ວແຫຼະ ແຕ່ວ່າໂທລະສັບເຮົາກໍຍັງຖືແໜ້ນຢູ່ໃນມືຢູ່. ຄັນໂທລະສັບຕົກນ້ຳປັບ ສະແດງວ່າໄລຟ໌ສົດຢຸດປັບ. ໄລຟ໌ສົດໃຫ້ພີ່ໃຫ້ນ້ອງເບິ່ງ ຢ້ານວ່າບໍ່ເຫັນສະພາບການບ້ານເມືອງນຳກັນ. ນ້ຳຖ້ວມ ນ້ຳຖ້ວມ ຝົນຕົກລິນລົງເລື້ອຍ ຫຼາຍວັນບໍ່ເວັ້ນວ່າງແລ້ວນີ້. ຫົນທາງຍ່າງບໍ່ໄດ້ປຽກເປື້ອນ ຫຼາຍແທ້ແຕ່ນ້ຳເຊແລ້ວນີ້. ນ້ຳຖ້ວມ ນ້ຳຖ້ວມ ນະມັດສະການເດີ ຂ້ານ້ອຍຄູບາອາຈານເຂົ້າມາເບິ່ງ. ຈະເລີນພອນ ສະບາຍດີພໍ່ອອກ. ຕອນນີ້ຜູ້ໄລຟ໌ສົດນີ້ບໍ່ຢາກສະບາຍປານໃດ. ໃຜອີກມາຂັດຈັງ ມາຄືນສູ່ໄລຟ໌ສົດເຮົາຄືເກົ່າເນາະ. ຫວ່າງຢານີ້ມີຄູບາອາຈານເພິ່ນໂທຫາດ້ວຍຄວາມເປັນຫ່ວງເປັນໃຍ ເພິ່ນວ່ານ້ຳແຮງ ກໍແຮງຢູ່ພີ່ນ້ອງ ແຕ່ວ່າຍັງບໍ່ທັນເຖິງຂີດທີ່ວ່າອັນຕະລາຍສຸດໆ ທີ່ວ່າໄປບໍ່ໄດ້ເນາະ. ຕອນນີ້ກໍຍັງໄປໄດ້ຢູ່ເນາະ ຍັງໄປໄດ້ຢູ່ ຍັງຍ່າງໄດ້ຢູ່ວ່າຊັ້ນຊະ ຄັນໃຈກ້າໄດ້ແຫຼະ. ໃຈບໍ່ກ້າຖືວ່າຢາກຜ່ານບໍ່ຢາກໄດ້ແລ້ວນີ້ ນ້ຳກໍຢາກແຮງແລ້ວນີ້. ຜູ້ໄລຟ໌ສົດນີ້ກໍຢາກປິວແລ້ວ ຜູ້ໄລຟ໌ສົດນີ້ກໍຢາກປິວແລ້ວໄດ໋ນີ້ໄດ໋. ສະພາບການບ້ານເມືອງເຮົາເນາະ ເຂດບ້ານສະພາດ ເມືອງວາປີ ແຂວງສາລະວັນ ຕອນນີ້ຖືວ່ານ້ຳຫຼາຍ ນ້ຳແຕກແກ່ງພີ່ນ້ອງ. ນີ້ແຫຼະເພິ່ນວ່າຄວາມຄິດຮອດ ຝົນຕົກກະແຂ່ງ ນ້ຳແຕກແກ່ງກະລອຍໄປຫາ. ໂອ້ຍ ຍ່າງຍາກເດີ ຍ່າງ. ແຖວນັ້ນເດໂກ້ ຖ້ວມເບິດບໍ່? ແຖວເຮືອນບໍ່ຕິກ ແຖວເຮືອນບໍ່ຕິກ ແຖວນັ້ນບໍ່ໄດ້ຖ້ວມຕິ? ນີ້ນະ ອາວິດນີ້ມັນກໍເບິດແລ້ວ ແລ້ວເບິດໂປ່ງໜ້ອຍໜຶ່ງແລ້ວແລ່ນໜີ. ມັນລັດຢູ່ຫົວໜັງຢູ່ໃນເມືອງນະ. ອັນນີ້ເຂົາເອີ້ນວ່າໂຮງເລື່ອຍເດີ ໂຮງເລື່ອຍເດີນີ້ເດີ ຄ້ອນໂຮງເລື່ອຍເດີນີ້ ຖືວ່າຍັງແຮງຢູ່ນ້ຳເນາະ. ຄ້ອນໜອງກະຟັງນີ້ ເຂົາເອີ້ນຄ້ອນໜອງກະຟັງນີ້ ນ້ຳແຮງພີ່ນ້ອງ ນ້ຳແຮງ. ຜູ້ຍິງຜູ້ຊາຍ ແມ່ມ່ານແມ່ລູກອ່ອນນີ້ ຖືວ່າໄປບໍ່ຢາກໄດ້ແຫຼະ ຄັນບໍ່ແຂງແຮງຫັ້ນເນາະ. ໄປໄດ້ແຕ່ຫ່າງ ໄປໄດ້ແຕ່ຜູ້ໃຫຍ່ໆ ວ່າຊັ້ນຊະ ຜູ້ບ່າວ ຄຶ່ງໆ ຄັງໆ ແດ່. ຖືວ່າແມ່ມ່ານແມ່ລູກອ່ອນນີ້ ຖືວ່າຫ້າມຜ່ານແຫຼະທາງນີ້ ສາທຸເດ້. ເມື່ອຍເດີ ຍ່າງນ້ຳແກງ ມັນບໍ່ຄືຈະຍ່າງຊື່ໆ ໄດ້. ຜູ້ປະສົບໄພເນາະ ຖືວ່ານ້ຳນີ້ກໍເຄິ່ງ ມໍ່ຊິຮອດຫຼັງຄາເຮືອນເພິ່ນແລ້ວແຫຼະເນາະນີ້. ເພິ່ນກໍໜີເບິດແລ້ວແຫຼະ ຄົນດີຜີພ້ອມກໍໜີເບິດແລ້ວແຫຼະ ທັງຄົນທັງຜີ ກໍຄືຊິບໍ່ມີໃຜຢູ່ເຮືອນພໍຄົນແລ້ວແຫຼະບັດນີ້. ແມ່ມ່ານແມ່ລູກອ່ອນ ຜູ້ເຖົ້າເດັກນ້ອຍ ໝົກເອົາໜີເບິດແລ້ວແຫຼະຕອນນີ້. ໂອ້ ກໍຫຼືວ່າປ້າ ໃຜຫັ້ນເສື້ອສີບົວ ໃຜ ຮະ ຜົວໃຜ? ໂອ້ ຜົວຊື່ຕຸ້ຍ ເມຍຊື່ຕິດ. ບ້ານເມືອງແຂວງຕາແສງພ້ອມ ເຂົາເຈົ້າວ່າ ໂອ້ຍ ເມື່ອຍເດ້. ລຽບຮ້ອຍ ໃຊ້ແລ້ວລົດຕອກໆ ລະ ເອົາແຕ່ຫົວລົດໜີເນາະ ບັດໂຕລົດເພິ່ນບໍ່ເອົາ. ເອີນະ ຄືບໍ່ເອົາໄປເບິດ ຄືບໍ່ເອົາໃສ່ຫາງນຳກັນ ແລ້ວກໍຂັບໄປ. ອັນນີ້ກໍຖືວ່າຖ້ວມແລ້ວເນາະ ເຂົາເອີ້ນວ່າຖຽງນາບໍ່ໂຕຍເດີ ຖຽງນາບໍ່ໂຕຍ ເຮືອນແມ່ລຸງເດີ ນີ້ຖ້ວມເປັນທີ່ຮຽບຮ້ອຍແລ້ວ ພີ່ນ້ອງ ກາຍກະລ່າງແລ້ວ. ອາໂກຍ ເມື່ອຍ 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 ເມື່ອຍ. ຄົນໄປເບິດ ພະຍັງປະມາຢູ່. ໄປຕີເລືອດ ເຈົ້າເລືອດ ໄປ ໄປ ປະແຕ່ປະແຕ່ມາຢູ່. ຮາໂກຍ ຂອບໃຈລະ. ເອົາໄມ້ມາແດ່ນະ ແມັກ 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 ຫັ້ນນະ ໄມ້ເຮົາຫົວນີ້ ໂຕກົມໆນີ້ ເອົາມາເບິດສອງອັນ ຫຼືເອົາອັນໜຶ່ງກໍໄດ້ ເອົາມາເບິດສອງອັນແຫຼະ ຊິສັກນ້ຳ. ເອົາໂຕກົມເດີ ຫັ້ນ ເອົາຕົ້ນມັນນອນຢູ່ໂຕລຸ່ມຫັ້ນ. ເອົາມາ ໄດ້ການ. ຮາໂກຍ ນີ້ໄຮ່ນາພໍ່ແມ່ພີ່ນ້ອງປະຊາຊົນ ເຮືອນຊານບ້ານຊ່ອງ ຖ້ວມລຽບຮ້ອຍ. ໂອ້ຍ ເມື່ອຍ. ນີ້ໂຮງເລື່ອຍ ໂຮງເລື່ອຍ ນີ້ຖືວ່າເຂົ້າຮອດໂຮງເລື່ອຍເລີຍເດີ ນີ້ເດີ. ຜູ້ໃດລ້ຽງງົວລ້ຽງຄວາຍຢູ່ໂຮງເລື່ອຍນີ້ກໍກະກຽມເດີ ມາຂ້ຽນງົວຂ້ຽນຄວາຍເດີ. ເຈົ້າໃນຄວາຍດັງຈຸ່ມນ້ຳມາເດີນີ້. ນີ້ແມ່ນເຮືອນແມ່ອອກຈອຍບໍ່? ລູກພໍ່ອອກຕິກນີ້ກໍຂຶ້ນແລ້ວນີ້ ເລຍພື້ນກະລ່າງແລັບໆແລ້ວນີ້. ໃນບ້ານຖ້ວມບໍ່ຍາ ໃນບ້ານບໍ່ທັນຖ້ວມເດີ ຖ້ວມແຕ່ໃນນອກບ້ານ. ນີ້ເຮືອນແມ່ປູດນີ້ຖືວ່າລຽບຮ້ອຍແລ້ວ ເພິ່ນກໍໜີແລ້ວເນາະ ຕອນນີ້ເນາະ. ປານນີ້ນີ້ກໍຖືວ່າບໍ່ມີໝ່ອງຂີ້ໝ່ອງຍ່ຽວແລ້ວນີ້ ນ້ຳຖ້ວມເບິດເລີຍນີ້. ໂອ້ຍ ນີ້ນູນໂຮງເລື່ອຍນີ້ ຈ້າງມັນກໍບໍ່ຖ້ວມ. ຍ່າງ ຍ່າງໄດ້ຢູ່ ມັນຍັງຍ່າງໄດ້ຢູ່. ໄດ້ ໄດ້ ຫັ້ນບັກອັນນັ້ນຫັ້ນ ຕາວ່າຫັ້ນ ບັກປາກຶກຫັ້ນ ບັກປາກຶກຫັ້ນຕາວ່າ. ໂອ້ຍ ຍ່າງໄດ້ ອຸ້ມມັນຍ່າງຍັງໄດ້ຢູ່ ເຂົ້າໂລດ ພວກນ້ຳບໍ່ທັນແຫ້ງ. ຍ່າງໄດ້ ມັນຊິເປັນໃດ ອຸ້ມມັນຍ່າງໂລດ ຂໍແຕ່ວ່າສ່ວນມັນບືນລົງແຕ່ແອວຫັ້ນ ນ້ຳມັນບໍ່ທັນໄດ້ແຫ້ງປານໃດ ກໍລະຍ່າງໂລດ. ເຈົ້າຊິໄປຖ້າມັນແຫ້ງ ຊິໄປຖ້າໃຜຊິມາຊ່ວຍ ມັນບໍ່ໄດ້ມີໜ່ວຍຊິວມາຊ່ວຍເຈົ້າໃດ. ຍ່າງໂລດ ຍ່າງໂລດ ຍ່າງໄດ້ຢູ່. ບັກໂກ້ມັນຍັງຍ່າງໄດ້. ພັດຊິຢ້ານ ຫຼານເຈັບໃຫຍ່ພໍແຮງ ອ້ອງຢູ່ກໍຍັງໄຄອີກ. ອຸ້ຍ ຈະມັນຫົກເຈັດ ບໍ່ໄດ້ ມັນບໍ່ 8 ປີແລ້ວບໍ່ 7 ປີແລ້ວບໍ່ ບັກອັນນັ້ນ ບັກປາກຶກເພິ່ນຫັ້ນ 6 7 ປີແລ້ວແຫຼະເນາະ. ແຕ່ວ່າຍັງອັນນັ້ນຢູ່. ກົດເກີບ ໂກ ເອົາເກີບ. ໂອ້ຍ ວິດນີ້ກໍພໍມືດແລ້ວ ຍັງບໍ່ນີ້ ຕຸກຜົງເຂົາແກະ ນີ້ນະ ໂກ ມັດຊິກໍໄດ້ນີ້ ຊອດໃສ່ ມັດເກີບກ່ອນພີ່ນ້ອງ ກະກຽມກ່ອນ ກະກຽມຕົວກຽມໃຈ ຖ້ວມ.